ນ້ອງຊື່ແນວໃດເກາະ? ນ້ອງແຈນ. ອໍ ອາຍຸຈັກປີ? 17. ອໍ 17 ປີເນາະ. ເຮືອນຂອງສາວແຈນກໍປະມານນີ້ເນາະ. ນ້ອງນອນຢູ່ໃສບໍ? ນອນຢູ່ເຮືອນໝູ່. ອໍ ໄປນອນຢູ່ເຮືອນໝູ່ເນາະ ເພາະວ່າເຮືອນໂຕນີ້ມັນນ້ອຍໆໂພດເນາະ. ພໍ່ແມ່ເພິ່ນກະນອນຢູ່ນີ້ພີ່ນ້ອງເອີຍ ເພິ່ນກະໄປນອນນຳເຮືອນໝູ່. ເຮືອນຂອງນ້ອງອາຊີບ ເຮັດອາຊີບຫຍັງເກາະ? ເຮັດໄຮ່ເຮັດສວນ. ອໍ ເຮັດໄຮ່ເຮັດສວນເນາະ. ໂດຍ. ເຮັດນາບໍ່ມີບໍ? ບໍ່ມີນາ. ບໍ່ມີນາເນາະ ເຮືອນສາວແຈນ. ປີໜຶ່ງໄດ້ປະມານຈັກສອບເຂົ້າໄຮ່? 20 ກະສອບ. ໂອ້ 20 ກະສອບ. ບໍ່ກຸ້ມກິນດອກ. ໂອ້ ບໍ່ກຸ້ມກິນເນາະ. ແມ່ນ. ຮູ້ວ່າຄ່າດອງນ້ອງນີ້ຢາກໄດ້ເທົ່າໃດ? ຄັນວ່າມີຄົນສົນໃຈມັກນ້ອງ ຫຼືວ່ານ້ອງມີແຟນມື້ໜ້າ? ບໍ່ເອົາແພງ. ບໍ່ເອົາແພງເນາະ. ແມ່ນ. ປະມານເທົ່າໃດ? 15 ລ້ານ. ໂອ້ 15 ລ້ານກະບໍ່ແພງປານໃດເນາະພີ່ນ້ອງ. ບາງຄົນເຂົາເຈົ້າກໍຢາກໄດ້ຮອດ 30 ພຸ້ນ ແຕ່ວ່ານ້ອງແຈນນີ້ເພິ່ນຢາກໄດ້ແຕ່ 15 ລ້ານພີ່ນ້ອງເອີຍ. ຖືວ່າ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກະມາຫານ້ອງແຈນເນາະ ເພິ່ນວ່າຊື່ນ້ອງແຈນ. ເອົາ ຮັບຊົມກັນເລີຍພີ່ນ້ອງ. ນີ້ກໍຄືເຮືອນຂອງຜູ້ສາວເນາະ ທີ່ເຮົາຈະມາຖ່າຍຄລິບມື້ນີ້. ເພິ່ນກຳລັງເຮັດກິນ ບໍ່ຮູ້ວ່າແມ່ຂອງເພິ່ນເຮັດກິນຫຍັງເນາະ. ເຮັດກິນຫຍັງເນາະ? ເຮັດກິນໜໍ່ໄມ້. ລູກສາວເພິ່ນຖ້າກິນຢູ່ພີ່ນ້ອງເອີຍ. ເຮົາຊິມາຖາມນ້ອງເພິ່ນເນາະ ວ່ານ້ອງເພິ່ນຊື່ແນວໃດ. ເອົາ ສະບາຍດີນ້ອງ ນ້ອງຊື່ແນວໃດເກາະ? ຊື່ນ້ອງແຈນ. ອໍ ຢ່າລືມມາ ເອົາ ສະບາຍດີ FC ກ່ອນ. ສະບາຍດີ. ໂດຍ ອໍ ນ້ອງຊື່ແນວໃດເກາະ? ນ້ອງແຈນ. ອໍ ອາຍຸຈັກປີ? 17. ອໍ 17 ປີເນາະ. ເຮົາເຫັນເຂົາເຈົ້າເອົາລົງຢູ່ໃນຢູທູບ ເຮົາກໍເລີຍມາຖ່າຍນ້ອງເນາະ. ນ້ອງແຈນຍັງໂສດຢູ່ບໍ່? ໂສດ. ໂສດແທ້ບໍ່? ແມ່ນແລ້ວເນາະ. ໂອ້ ນ້ອງແຈນຄົງງາມເນາະ ຂວັນໃຈໜຸ່ມໄທເລີຍ ສະເປັກເນາະ. ອາຍຸ 17 ປີພີ່ນ້ອງ. 17 18 ປີນີ້. ອໍ 17 18 ແລ້ວພີ່ນ້ອງ ແຕ່ວ່າເພິ່ນປະມານເອົາ. ກິນເຂົ້າແລ້ວບໍ່ນ້ອງແຈນ? ຍັງ. ຍັງບໍ່ໄດ້ກິນເຂົ້າເນາະ. ໂດຍ ຍັງຖ້າແມ່ແກງໜໍ່ໄມ້ຢູ່. ໂອ້ ພີ່ນ້ອງເອີຍ ແມ່ຂອງເພິ່ນກຳລັງແກງໜໍ່ໄມ້ຢູ່ ເພິ່ນຖ້າກິນຢູ່ພີ່ນ້ອງເອີຍ. ນີ້ກໍຄືຫຼານຊາຍຂອງເພິ່ນເນາະ ມີສອງຄົນ. ອັນນີ້ກໍຄືແມ່ຂອງເພິ່ນເນາະພີ່ນ້ອງເອີຍ ກຳລັງແກງໜໍ່ໄມ້ຢູ່. ຕະຫຼົກແຮງເນາະ. ເຮົາກໍມາຄັ້ງທຳອິດເຮືອນນ້ອງສາວແຈນເນາະ ສາວແຈນ. ນີ້ກໍຄືເອື້ອຍຂອງເພິ່ນເນາະ ເຊິ່ງເປັນເມຍຂອງອ້າຍ. ເຮືອນຂອງສາວແຈນກໍປະມານນີ້ເນາະ. ນ້ອງນອນຢູ່ໃສບໍ? ນອນຢູ່ເຮືອນໝູ່. ອໍ ໄປນອນຢູ່ເຮືອນໝູ່ເນາະ ເພາະວ່າເຮືອນໂຕນີ້ມັນນ້ອຍໆໂພດເນາະ. ພໍ່ແມ່ເພິ່ນກະນອນຢູ່ນີ້ພີ່ນ້ອງເອີຍ ເພິ່ນກະໄປນອນນຳເຮືອນໝູ່ ເພາະວ່າໃຫຍ່ເປັນສາວແລ້ວ. ຕາມເຂດຊົນນະບົດເຮົາກະ ເຂົາເຈົ້າກະໄປນອນຢູ່ເຮືອນໝູ່ພີ່ນ້ອງ. ເຮືອນຂອງນ້ອງອາຊີບ ເຮັດອາຊີບຫຍັງເກາະ? ເຮັດໄຮ່ເຮັດສວນ. ອໍ ເຮັດໄຮ່ເຮັດສວນເນາະ. ໂດຍ. ເຮັດນາບໍ່ມີບໍ? ບໍ່ມີນາ. ບໍ່ມີນາເນາະ ເຮືອນສາວແຈນ. ປີໜຶ່ງໄດ້ປະມານຈັກສອບເຂົ້າໄຮ່? 20 ກະສອບ. ໂອ້ 20 ກະສອບ. ບໍ່ກຸ້ມກິນດອກ. ໂອ້ ບໍ່ກຸ້ມກິນເນາະ. ແມ່ນ. ພີ່ນ້ອງເອີຍ ເພິ່ນວ່າ 20 ກະສອບ ປີໜຶ່ງໄດ້ແຕ່ 20 ກະສອບ. ຄອບຄົວຂອງນ້ອງມີຈັກຄົນ? ເກົ້າຄົນ. ໂອ້ ພີ່ນ້ອງເອີຍ ຄອບຄົວຂອງນ້ອງມີຕັ້ງເກົ້າຄົນ ແຕ່ວ່າເຂົ້າປີນີ້ໄດ້ແຕ່ເກົ້າກະສອບ ກິນບໍ່ກຸ້ມຊ້ຳພີ່ນ້ອງເອີຍ. ມັນຕົ້ນເດ້ ປີນີ້ຂາຍແລ້ວບໍ່? ບໍ່ມີ. ບໍ່ມີເນາະ. ມີຢູ່ແຕ່ບໍ່ຫຼາຍ. ມີແຕ່ບໍ່ຫຼາຍ. ນ້ຳຖ້ວມແລ້ວບໍ່? ປີນີ້ນ້ຳໜັກເດ້ ນ້ຳຖ້ວມໜັກເດ້ປີນີ້ ຢ້ານວ່າເຮັດສວນຢູ່ໃກ້ກັບເຊ ໃກ້ກັບຫ້ວຍ. ແມ່ນ ໃກ້ກັບເຊສະໝວນ. ໃກ້ກັບເຊສະໝວນເນາະ. ໂດຍ. ນ້ຳກໍເລີຍຖ້ວມ. ແມ່ນ. ມັນກໍເລີຍບໍ່ງາມບັດນີ້. ແມ່ນ. ຂາຍບໍ່ໄດ້. ນີ້ສາວແຈນເຮັດຫຍັງເບາະ ຄືວ່າເຫັນຢູ່ເຮືອນ? ພັກວຽກ. ພັກວຽກເນາະ. ໂດຍ. ອໍ ສາວແຈນມັກຜູ້ບ່າວອາຍຸປະມານຈັກປີ? ມັກລຸ້ນໃດກໍໄດ້ ແຕ່ບໍ່ແມ່ນລຸ້ນນ້ອງ. ອໍ ລຸ້ນໃດກໍໄດ້ພີ່ນ້ອງເອີຍ ລຸ້ນດຽວກັນກໍໄດ້ ແຕ່ວ່າບໍ່ເອົາອາຍຸຫຼຸດເພິ່ນເນາະ ລຸ້ນນ້ອງລາວເວົ້າລວມ ເວົ້າງ່າຍໆ ເພິ່ນບໍ່ມັກ ບໍ່ເອົາລຸ້ນນ້ອງພີ່ນ້ອງ ເອົາລຸ້ນດຽວກັນຂຶ້ນໄປ. ອາຍຸຫຼາຍກວ່ານັ້ນເພິ່ນກໍເອົາເນາະ ຄັນວ່າຖືກໃຈກັນ ແຕ່ວ່າລຸ້ນນ້ອງນີ້ເພິ່ນບໍ່ເອົາ ເພິ່ນວ່າ. ນ້ອງແຈນຄົນງາມເດ້ພີ່ນ້ອງເອີຍ ສາວສວຍບ້ານປ່າ. ຮູ້ວ່າຄ່າດອງນ້ອງນີ້ຢາກໄດ້ເທົ່າໃດ ຄັນວ່າມີຄົນສົນໃຈມັກນ້ອງ ຫຼືວ່ານ້ອງມີແຟນມື້ໜ້າ? ບໍ່ເອົາແພງ. ບໍ່ເອົາແພງເນາະ. ແມ່ນ. ປະມານເທົ່າໃດ? 15 ລ້ານ. ໂອ້ 15 ລ້ານກະບໍ່ແພງປານໃດເນາະພີ່ນ້ອງ. ບາງຄົນເຂົາເຈົ້າຢາກໄດ້ຮອດ 30 ພຸ້ນ ແຕ່ວ່ານ້ອງແຈນນີ້ເພິ່ນຢາກໄດ້ແຕ່ 15 ລ້ານພີ່ນ້ອງເອີຍ. ຖືວ່າກະບໍ່ໄດ້ແພງປານໃດເນາະ. ບ້ານຊ່ວງຜູ້ໜຶ່ງຢາກໄດ້ 30 ລ້ານ ຜູ້ໜຶ່ງຢາກໄດ້ 20 ໄປເລືອກເບິ່ງ FC ຜູ້ໃດງາມຕົວ 20 ມັນງາມຕົວ 30 ຫຼາຍຄົນກໍວ່າງາມຕົວ 20 30. ມີໃຜແດ່ເຄີຍໄປຖ່າຍນ້ອງ ຈື່ຢູ່ບໍ່? ຈື່. ໃຜແດ່? ອ້າຍບຸນຕາ. ອໍ ບ່າວບຸນຕາເນາະ ຊົນເຜົ່າໝູ່ກ້ອງນີ້ແຫຼະພີ່ນ້ອງເອີຍ. ກັບໃຜແດ່ ຈື່ຢູ່ບໍ່? ບໍ່ຈື່. ຫຼາຍຄົນຢູ່ເນາະ ຫຼາຍຄົນເດ້ພີ່ນ້ອງເອີຍ ມາຖ່າຍເພິ່ນນີ້ ເພິ່ນກະບໍ່ຈື່ແດ່. ນີ້ຄືຫຼານຂອງສາວແຈນເນາະ. ແມ່ເພິ່ນກະເອົາຫຼານພີ່ນ້ອງເອີຍ ບໍ່ໄດ້ເຮັດວຽກຫຍັງ. ອັນນີ້ປ່ອຍທີ່ ເຮືອນຂອງເພິ່ນກະປະມານນີ້ພີ່ນ້ອງເອີຍ. ນ້ອງສາວແຈນຍັງໂສດຢູ່ເດີພີ່ນ້ອງ ໃຜສົນໃຈມາຈີບກະຈີບໄດ້ເລີຍເນາະ. ບໍ່ວ່າບ່າວໄທກະຮັບໄດ້ຢູ່ບໍ່? ຮັບໄດ້. ໂອ້ ຮັບໄດ້ພີ່ນ້ອງເອີຍ. ຄັນວ່າເພິ່ນຢາກຊ່ວຍນີ້ ນ້ອງຢາກໄດ້ຫຍັງແດ່ ໃຫ້ເພິ່ນຊ່ວຍບໍ່? ຢາກໄດ້ເຮືອນ. ໂອ້ ຢາກໄດ້ເຮືອນພີ່ນ້ອງ ເພາະວ່າເຮືອນຂອງເພິ່ນກະເກົ່າແລ້ວເນາະ ແປວ່າມັນກະບໍ່ງາມແລ້ວເນາະ ເຮືອນກະເພເລີຍພີ່ນ້ອງເອີຍ. ເຮືອນກະປະມານນີ້ພີ່ນ້ອງເອີຍ. ພໍ່ຂອງເພິ່ນກະເຖົ້າແລ້ວ ເຮັດເຮືອນໃໝ່ກະບໍ່ໄດ້ອີກເນາະ. ເພິ່ນວ່າຢາກໄດ້ເຮືອນໃໝ່ພີ່ນ້ອງເອີຍ. ຄັນວ່າມີ FC ຜູ້ໃດທີ່ວ່າຢາກຊ່ວຍກະຕິດຕໍ່ທາງເຮົາໄດ້ເດີ. ນ້ອງແຈນຄົນງາມ. ມາແລ້ວກະ ນ້ອງສາວແຈນງາມເດ້ພີ່ນ້ອງເອີຍ ງາມຕົງປົກ. ຜູ້ໃດສົນໃຈຈີບກະທັກຫາທາງເຟສເພິ່ນເລີຍເນາະ. ແນວໃດຊື່ເຟສນ້ອງກໍ? ແຂກຄົນຫຼາຍໃຈ ໂສດຕາມເຄີຍ. ໂອ້ ເປັນພາສາໄທຫຼືພາສາລາວພີ່ນ້ອງ? ພາສາໄທ. ພາສາໄທເນາະ ແຂກຄົນຫຼາຍໃຈ ໂສດຕາມເຄີຍພີ່ນ້ອງເອີຍ. ສາວເຜົ່າເມືອງກອງພີ່ນ້ອງເອີຍ ສາວເຜົ່າເມືອງກອງ ສາວງາມໃນປ່າເລິກ ຫ່າງໄກຈາກຕົວເມືອງ. ເຮືອນເພິ່ນກະທຳມະດາພີ່ນ້ອງເອີຍ. ໃຜຢາກຊ່ວຍ ຢາກຊ່ວຍເຫຼືອເພິ່ນກະຕິດຕໍ່ເຮົາໄດ້ເດີພີ່ນ້ອງເອີຍ. ເອົາ ເຮົາກະບໍ່ມີຫຍັງຊິຊ່ວຍນ້ອງເພິ່ນເນາະ ເຮົາກະ ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ. ເອົາ ສາວແຈນ ບາຍບາຍ FC ແດ່ ບາຍບາຍ ມື້ໜ້າພໍ້ກັນໃໝ່ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເຈີກັນຄລິບໜ້າ.